ກັບ ອ້າຍຊິເຂົ້າໄປເກັບຂອງປ່າ ໄປນຳອ້າຍບໍ່? ບໍ່ ພວກເຮົາຊິໄປໂຮງຮຽນ. ນາ ໄປນຳອ້າຍບາດໜຶ່ງນາ. ໄປໂລດ ອ້າຍບຸນຕັນ. ໄປ ບໍ່ເປັນຫຍັງ ໄປໂຮງຮຽນຊະ. ໂອ້ ງົວໃຜນໍ ຄືມາປ່ອຍຊະຊາຍແທ້? ໂອ້ ຄືມາໝານແທ້ນໍ ຢຽບຄຳແຕ່ເຊົ້າເລີຍ. ໄປໃສມາ? ມາແຕ່ທາງບ້ານ. ໄປໃສມາ? ເຂົາໄປສວນມາ. ຊັ້ນເຮົາຂຶ້ນໄປເທິງປະ. ໂອ້ ອ້າຍແດງ ໄປໄດ້ປາມາແຕ່ໃສຄືຫຼາຍແທ້? ເດ້ ອ່າງເກັບນ້ຳບ້ານເຮົານີ້ເດ້. ໂອ້ ໝານເນາະ. ດຽວອ້າຍຊິຟ້າວໄປຂາຍກ່ອນ ມັນສວຍລະ. ໂອເຄ ຊິກະລັດ. ເອີ. ບຸນຕັນ ເຈົ້າຊ່າງເປັນຄົນທີ່ມີຈິດໃຈງາມຫຼາຍ. ໂອ້ ເທວະດາແທ້ບໍ່ນີ້? ຂ້ານ້ອຍເຮັດຫຍັງຜິດບໍ ຫຼືວ່າຂ້ານ້ອຍຝັນໄປ? ບໍ່ດອກ ບຸນຕັນ ເຈົ້າບໍ່ໄດ້ເຮັດຫຍັງຜິດ ແລະ ເຈົ້າກໍບໍ່ໄດ້ຝັນໄປອີກ. ຄັນບໍ່ເຊື່ອ ກໍລອງວິທີຫຍິກແຂນເບິ່ງແມ້. ຖ້າເຈົ້າເຈັບ ກໍສະແດງວ່າເຈົ້າບໍ່ໄດ້ຝັນໄປ. ໂອ້ ຂ້ານ້ອຍຝັນໄປອີ່ຫຼີ ບໍ່ເຫັນເຈັບຊ້ຳ. ເດ ບາດນີ້ເຈັບບໍ່ລູກ? ໂດຍ ໂດຍ ຂ້ານ້ອຍເຈັບແລ້ວ ຂ້ານ້ອຍບໍ່ໄດ້ຝັນໄປອີ່ຫຼີ. ຕັ້ງໃຈຟັງບາດນີ້ ເພື່ອເປັນການຕອບແທນທີ່ເຈົ້າຊ່ອຍປົວແປງສານພະພູມໃຫ້ພໍ່. ໂທ້ ແຄນ ຄັກແທ້ ຢ່າພໍຊິໃຫ້ຂ້ານ້ອຍຮ້ອງເພງໃຫ້ຟັງບໍ? ບໍ່ແມ່ນ ອັນນີ້ມັນເປັນແຄນວິເສດ. ເມື່ອເຈົ້າເປົ່າມັນ, ທັງຄົນເປົ່າ ແລະ ຄົນຟັງ ຊິສາມາດເບິ່ງເຫັນອະນາຄົດຂອງຕົວເອງໄດ້. ແຕ່ວ່າມັນໃຊ້ໄດ້ພຽງຫ້າເທື່ອເທົ່ານັ້ນ. ຮັບໄປ ບຸນຕັນລູກ. ແລ້ວຂ້ານ້ອຍຊິໄດ້ເອົາໄປໃຊ້ໄດ້ຢູ່ໃສ? ບ່ອນໃດກໍໄດ້ບໍ? ເອົ້າ ມັນຟ້າວໄປໃສວະ? ຍັງມີຫຼາຍຄຳຖາມທີ່ວ່າຢາກຈະຖາມຢູ່. ກໍຢ່າເຖາະ ເອົາໄປລອງໃຊ້ເລີຍດີກວ່າ. ປາປີ້ງກໍຈະໄດ້ກ້ອຍມາໃຫ້ມັນ. ບຸນຕັນ ບຸນຕັນ ມາ ມາ ມານີ້ ມານີ້ກ່ອນນະ. ເອົາ ເຢັນໆໆໆ ບຸນຕັນເອົາ. ໂອ້ ຈັ່ງໃດເນາະມື້ນີ້ ພາກັນສະຫຼອງແຕ່ເຊົ້າ. ໂອ້ຍ ກໍມື້ເຊົ້ານີ້ໂຕອ້າຍເອົາປາໄປຂາຍເບິດ ແລ້ວກໍເລີຍສະຫຼອງກັນຫັ້ນນະ. ໂອ້ ເອົານີ້ ຊົມເຊີຍ ຊົມເຊີຍກັນ. ເອົາ ໂອ້ຍ ປາດຸກໃຫຍ່ບັດນີ້. ໂອ້ຍ ໂອ້ຍ ເປັນຈັ່ງໃດ? ໂອ້ ແຮງຫຼາຍ ແຮງຫຼາຍ. ໂອ້ຍ ເຫຼົ້າບ້ານນີ້ແຮງໃດເນາະ. ເຫຼົ້າແທ້ ເອົາ ເອົາແກ້ມປານີ້ ຕາມສະບາຍ. ເອົາ ຍິນຕໍ່ເຂົ້າໃຈນະ. ໂອ້ຍ ສະບາຍ ສະບາຍ. ອ້າວ ອ້າຍແດງ ເງິນໄປຊື້ເຄື່ອງເດຢູ່ໃສ? ຊິເອົາໄປຊື້ຜັກຊື້ຊີ້ນນີ້ນະ ນ້ຳມັນກໍຊິເບິດລະເດ. ເທື່ອໜ້າຄ່ອຍຊື້ກໍໄດ້. ແລ້ວນີ້ກໍມັນກໍສະຫຼອງກ່ອນ ກໍຊິເປັນຫຍັງ? ບໍ່ໄດ້ຕິ ເຮັດຈັ່ງຊີ້ນະ. ກໍດຽວວ່າເຮົາເວົ້າກັນຫຼາຍເທື່ອແລ້ວ. ຂ້ອຍກັບລູກຊິກິນຫຍັງບາດນີ້? ເຈົ້າຊິມາຈົ່ມຫຍັງຢູ່ນີ້? ບໍ່ເຫັນຫວາ ໝູ່ເຕັມເຮືອນຢູ່ນີ້. ຮະ? ຂ້ອຍເປັນຜົວເຈົ້າ ຂ້ອຍເຮັດຫຍັງກໍເລື່ອງຂອງຂ້ອຍຕົວະ. ເຈົ້ານະເປັນເມຍຂ້ອຍ ບໍ່ແມ່ນແມ່ຂ້ອຍໃດ໋. ເຊົາກ່ອນອ້າຍແດງ ເຊົາ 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 ເຊົາກ່ອນອ້າຍ ໃຈເຢັນ ນັ່ງລົງກ່ອນ ນັ່ງລົງ. ເອົາຈັ່ງຊີ້ ເຮົາຂໍໃຫ້ເຈົ້າຟັງເຮົາເປົ່າແຄນກ່ອນໄດ້ບໍ່? ແລ້ວເຮົາຊິບໍ່ຫຍຸ້ງກັບເລື່ອງຂອງເຈົ້າອີກ. ມັນບໍ່ແມ່ນຊິຍາມຊິມາເສບມາລຳຢູ່ນີ້. ຂ້ອຍເຂົ້າໃຈ ແຕ່ວ່າຂ້ອຍຂໍໃຫ້ເຈົ້າຟັງກ່ອນໄດ້ບໍ່? ເອົ້າ ແມ່ນຫຍັງນີ້ບຸນຕັນ? ໂອ້ ສົງໄສແມ່ນອະນາຄົດເດ້ນີ້. ສຽງໃຜ? ໄປຊອກມາໃຫ້ຂ້ອຍໄວ ໆ. ຂ້ອຍຊິເອົາໄວ້ຊື້ຂອງກິນໃຫ້ລູກ. ບໍ່ ມື້ໜ້າຂ້ອຍຊື້ກໍໄດ້ ເອົາມາໃຫ້ຂ້ອຍກ່ອນ. ບໍ່ມີ ຍັງວ່າບໍ່ມີ. ຄືເວົ້າຍາກ ໄປເອົາມາດຽວນີ້. ຂ້ອຍບໍ່ມີ. ຍ່າງອອກເບິ່ງ. ເຊົາແມ່ແດງ! ຂ້ອຍຊິບໍ່ເອົາເຈົ້າອີກແລ້ວ. ຂ້ອຍຊິຮ້າງກັບເຈົ້າ ແລ້ວມາແບ່ງສິນສົມສ້າງ. ອ້າວ ບັກແດງຄືເຮັດຈັ່ງຊີ້ນໍ? ຄັນເປັນແນວນີ້ ຫຼານສາມາດໄປແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງບ້ານໄດ້. ຫຼານບໍ່ກ້າດອກລຸງເອີຍ. ຖ້າອ້າຍແດງລາວຮູ້ ລາວຊິຕົບຕີຫຼານອີກແນ່ນອນ. ບໍ່ຕ້ອງຢ້ານດອກ. ຊຸມື້ນີ້ບ້ານເມືອງຂອງພວກເຮົາມີລະບຽບກົດໝາຍແລ້ວ. ອີງຕາມກົດໝາຍພັດທະນາປົກປ້ອງແມ່ຍິງໃນມາດຕາທີ 13 ສິດສະເໝີພາບຍິງຊາຍບອກວ່າ ຍິງຊາຍມີຄຸນຄ່າເທົ່າທຽມກັນ ທາງດ້ານການເມືອງ, ທາງດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ. ໂອ້ຍລຸງ, ລາວບໍ່ສົນໃຈເລື່ອງກົດໝາຍຫຍັງດອກ. ຜ່ານມາຫຼານເວົ້າຫຍັງ ມີແຕ່ລາວຕົບຕີໂລດ. ແຕ່ຫຼານຕ້ອງການລາຍງານການຈັດຕັ້ງໃດ໋. ອີງຕາມກົດໝາຍພັດທະນາ ແລະ ປົກປ້ອງແມ່ຍິງ ມາດຕາ 50 ຖ້າຫາກວ່າບຸກຄົນໃດໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍໃນຄອບຄົວ, ມີຜົນກະທົບທາງດ້ານຮ່າງກາຍ, ຈິດໃຈ ແລະ ຊັບສິນ, ຈະຖືກສຶກສາອົບຮົມ ແລະ ກ່າວເຕືອນ. ຖ້າຫາກວ່າກໍລະນີທີ່ກະທຳຜິດທາງດ້ານອາຍາ ຈະໄດ້ຮັບໂທດທາງດ້ານອາຍາໃດ໋. ແລະ ກໍລະນີຢ່າຮ້າງກັນເດຊັ້ນລຸງ? ຜ່ານມາ ອ້າຍແດງເຄີຍໄລ່ຫຼານໜີ ແລະ ລາວບອກວ່າຈະບໍ່ເອົາອີ່ຫຍັງໃຫ້ຫຼານເລີຍ. ໂອ້ຍ ບັກແດງມັນບໍ່ຮູ້ອີ່ຫຍັງແລ້ວນີ້ເນາະ. ກໍລະນີປະຮ້າງກັນ, ອີງໃສ່ກົດໝາຍຄອບຄົວມາດຕາທີ 28 ຊັບສິນທີ່ຫາມາໄດ້ນຳກັນ, ອີງໃສ່ກໍລະນີຜູ້ໃດຖືກຜູ້ໃດຜິດໃດ໋. ພະຍາຍາມຮັກແພງກັນຫັ້ນແລ້ວລູກເອີຍ. ຄັນປະຮ້າງກັນແລ້ວ ລູກເດ ເຂົາເຈົ້າຈະມີປມດ້ອຍໃດ໋ ພວກລູກຫຼານເອີຍ. ພວກເຈົ້າບໍ່ຕ້ອງຢ້ານ ຫຼື ຕົກໃຈເດີ້. ນີ້ແມ່ນແຄນວິເສດທີ່ເທວະດາເພິ່ນໃຫ້ຂ້ອຍມາ ແລະ ພາບທີ່ພວກເຈົ້າເຫັນເມື່ອກີ້ນີ້ ກໍຄືພາບໃນອະນາຄົດຂອງພວກເຈົ້າ. ເຈົ້າກໍໄດ້ຮູ້ແລ້ວວ່າ ຖ້າຫາກເຈົ້າຍັງໃຊ້ກຳລັງແຮງທຸບຕີເມຍຂອງເຈົ້າ, ຮ້າຍແຮງທີ່ສຸດ ລາວສາມາດແຈ້ງໃຫ້ອຳນາດການປົກຄອງເອົາເຈົ້າໄປເຂົ້າຄຸກໄດ້ໃດ໋. ໂອ້ ແມ່ນບໍ່? ເອີ ອ້າຍຂໍໂທດຫຼາຍໆເດີ້. ອ້າຍເຫັນລະ. ເທື່ອໜ້າ ອ້າຍຊິບໍ່ໃຊ້ກຳລັງທຸບຕີນ້ອງອີກລະ. ຂ້ອຍກໍດີໃຈທີ່ໄດ້ຍິນເຈົ້າເວົ້າແບບນັ້ນ. ແຕ່ວ່າເລື່ອງນິໄສໃຊ້ເງິນຟຸມເຟືອຍແບບນີ້ເດ ເຈົ້າຊິປ່ຽນໄດ້ຢູ່ຫວາ? ເຈົ້າຕ້ອງຄິດຮອດລູກຄິດຮອດເມຍເຈົ້າໃຫ້ຫຼາຍກ່ອນຢາສູບ ແລະ ເຫຼົ້າຢາເຈົ້າໃດ໋. ເອີ. ເອົາຈັ່ງຊີ້ຊະ ອ້າຍແດງ, ຂ້ອຍວ່າຂ້ອຍຊິພາເຈົ້າໄປເບິ່ງອະນາຄົດ. ຖ້າຫາກເຈົ້າຍັງບໍ່ເຊົາໃຊ້ນິໄສແບບບໍ່ປະຢັດ, ແບບບໍ່ອົດອອມ, ເຈົ້າຊິເປັນຈັ່ງໃດ? ອີກແລ້ວວະນີ້. ໂອ້ຍ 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 ເມຍເອີຍ, ໄປຊື້ຢາໃຫ້ຂ້ອຍແດ່ໄປ. ໂອ້ຍ ຂ້ອຍກໍຢາກໄປຢູ່ ແຕ່ເງິນເຮົາເຫຼືອບໍ່ພໍເທົ່າໃດພັນກີບໜຶ່ງ. ບໍ່ພໍຊື້ຢາດອກພໍ່ເອີຍ. ໂອ້ຍ ເຈົ້າກໍໄປຢືມເອົາຕົວະ, ຢືມໝູ່ ຢືມພີ່ນ້ອງ ຢືມໃຜກໍໄດ້ນາ. ໂອ້ຍ ບໍ່ໄດ້ແລ້ວ, ເຂົາເຈົ້າເຮົາຢືມມາເບິດລະເດ. ທັງໝູ່ ທັງພີ່ນ້ອງ, ໜີ້ເກົ່າເຂົາເຈົ້າຫັ້ນກໍຍັງໃຊ້ບໍ່ເບິດຊ້ຳ. ໂອ້ຍ ຊິເຮັດຈັ່ງໃດຊັ້ນນະຂ້ອຍບາດນີ້ນະ? ມັນຄືມາເຈັບແທ້. ໂອ້ຍ ນີ້ແຫຼະ ຂ້ອຍບອກເຈົ້າແລ້ວ ຢ່າກິນຫຼາຍເຫຼົ້າຫັ້ນນະ. ບອກໃຫ້ເກັບໃຫ້ທ້ອນເງິນກໍບໍ່ຮູ້ຈັກເກັບ. ເປັນຈັ່ງໃດບາດນີ້? ເຈັບເປັນມາ ຮອດບໍ່ມີເງິນຊິຊື້ຢາ. ໂອ້ຍ ໂອ້ຍ ໂອ້ ອ້າຍຂໍໂທດຫຼາຍໆ. ອ້າຍເຂົ້າໃຈແລ້ວບັດນີ້ນະ. ຕໍ່ໄປ ອ້າຍຊິປ່ຽນແປງຕົວເອງໃໝ່. ອ້າຍຊິໃຊ້ເງິນຂອງຄອບຄົວຢ່າງລະມັດລະວັງ, ເຊົາກິນຟຸມເຟືອຍ ແລະ ພວກເຮົາມາຊ່ອຍກັນປະຢັດເງິນນຳກັນເນາະ. ນ້ອງດີໃຈ, ໃນທີ່ສຸດອ້າຍກໍເຂົ້າໃຈ. ເອົ້າ ບັດນີ້ນະ ຂ້ອຍຊິປ່ຽນແປງຕົວເອງໃໝ່ລະ. ມາ ພວກເຮົາມາຍົກຈອກສະຫຼອງໃຫ້ແກ່ຊີວິດໃໝ່ຂອງຂ້ອຍ. ມາ. ເວົ້າຫຍອກຊື່ໆ. ເຊົາ. ເອີ ອ້າຍແດງ ຂອງກິນທີ່ນ້ອງຝາກຊື້ເດ ຢູ່ໃສ? ໂອ້ ເດ ນີ້ ຢູ່ນີ້. ເອີ ຂອບໃຈເດີບຸນຕັນ. ດຽວເອື້ອຍຊິຂຶ້ນໄປປ້ອນເຂົ້າລູກກ່ອນ. ຟ້າວກ່ອນເອື້ອຍ. ເຈົ້າຊິເອົາຫຍັງປ້ອນລູກເຈົ້າຫັ້ນ? ໃສຂ້ອຍຂໍເບິ່ງດູ. ຂະໜົມ ນ້ຳຫວານ ຊີ້ນຫຼອດ. ບໍ່ວ່າເຈົ້າຊິເອົາຂອງພວກນີ້ໃຫ້ລູກເຈົ້າກິນ. ເອີ ກະຊິເປັນອີ່ຫຍັງ? ເອື້ອຍເຫັນບາງຄົນຫັ້ນ ລູກໄດ້ 3-4 ເດືອນ ກະຍັງຫຍ້ຳເຂົ້າໃສ່ຊີ້ນຫຼອດ ແລະ ກິນຂະໜົມຫວານພວກນີ້ຄືກັນ. ບາງຄົນຫັ້ນແຮ່ງໃຫ້ລູກກິນແຕ່ເກີດໃໝ່ໆພຸ້ນ. ມື້ນີ້ຫັ້ນເອື້ອຍຍັງບໍ່ທັນໄດ້ໄປຕະຫຼາດເທື່ອຊ້ຳ. ກິນອັນນີ້ໄປກ່ອນກະຊິເປັນອີ່ຫຍັງ? ບໍ່ໄດ້ໃດ໋. ຂ້ອຍໄດ້ຍິນແພດເພິ່ນວ່າ ຂອງກິນພວກນີ້ບໍ່ເໝາະສຳລັບເດັກນ້ອຍເກີດໃໝ່, ໂດຍສະເພາະລູກເອື້ອຍໄດ້ຈັກປີແລ້ວຫັ້ນ? ຫາກະໄດ້ 4 ເດືອນປາຍນີ້ແຫຼະ. ໂອ້ ແຮ່ງບໍ່ໄດ້ເລີຍ. ເອົາຈັ່ງຊີ້ ຂ້ອຍຊິພາເຈົ້າໄປເບິ່ງອະນາຄົດ, ຖ້າຫາກວ່າເຈົ້າຍັງລ້ຽງລູກແບບນີ້ ຊິເປັນຈັ່ງໃດ? ອ້າວ ໂຊກດີເດີທີ່ເຈົ້າເອົາລູກເຈົ້າມາທັນເວລາ. ຄັນແມ່ນເຈົ້າຫາເອົາລູກເຈົ້າມາຊ້າກວ່ານີ້ ບໍ່ຮູ້ວ່າລູກເຈົ້າຊິເປັນຫຍັງໃດ. ໂດຍ. ໃຈເຢັນໆເດີ, ອາການລາວປອດໄພແລ້ວ. ລູກເຈົ້າເປັນໄຂ້ ຄໍແດງ ຖອກທ້ອງ ແລະ ຕົວນ້ອຍກວ່າເດັກເກີດລຸ້ນດຽວກັນ, ເຮັດໃຫ້ມີຄວາມສ່ຽງຕໍ່ການຕິດເຊື້ອພະຍາດໄດ້ງ່າຍ. ຄັນຊັ້ນ ໃຫ້ເຈົ້າລອງເລົ່າສູ່ຂ້ອຍຟັງເບິ່ງດູວ່າເຈົ້າເອົາຫຍັງໃຫ້ລູກເຈົ້າກິນແດ່? ຂ້ອຍກະໃຫ້ກິນນົມແມ່ ນ້ຳ ແລະ ຫຍ້ຳເຂົ້າເມັດໃສ່ຊີ້ນຫຼອດ. ບາງຄັ້ງກໍໝົກໃສ່ໃບຕອງໃຫ້ລາວກິນ ແລະ ຂະໜົມທີ່ລາວມັກ. ເປັນແນວນັ້ນແມ່ນບໍ່ໄດ້ໄດ໋ເນາະ, ເພາະວ່າເດັກນ້ອຍເກີດໃໝ່ ຕັ້ງແຕ່ເມື່ອເກີດໃນອາຍຸຮອດ 6 ເດືອນ ແມ່ນໃຫ້ກິນນົມແມ່ພຽງຢ່າງດຽວກໍພຽງພໍແລ້ວ. ໂດຍ. ສ່ວນນ້ຳ ເຂົ້າ ແລະ ອາຫານອື່ນໆ ຫາແມ່ນບໍ່ຈຳເປັນ, ເພາະວ່າເຮັດໃຫ້ເດັກຫາທ້ອງເບັງ, ເຍີ້ງທ້ອງ, ຖອກທ້ອງ ແລະ ກະຕິດເຊື້ອພະຍາດໄດ້ງ່າຍ. ບາງກໍລະນີກະເຮັດໃຫ້ເສຍຊີວິດໄດ້ໃດ໋. ດັ່ງນັ້ນ ແຕ່ນີ້ຕໍ່ໄປ ໃຫ້ເຈົ້າລ້ຽງລູກດ້ວຍນົມແມ່ພຽງຢ່າງດຽວ ແຕ່ມື້ເກີດຈົນອາຍຸຮອດ 6 ເດືອນ. ໂດຍ. ແລະກະເມື່ອອາຍຸລາວກາຍ 6 ເດືອນ ໃຫ້ເພີ່ມອາຫານເສີມຫຼາກຫຼາຍຊະນິດເນາະ, ມີເນາະ ທາດແປ້ງ, ຜັກ, ໝາກໄມ້, ແຄວຊຽມ, ທາດຊີນ ແລະກະໄຂມັນ. ສຳຄັນແມ່ນຕ້ອງຮັກສາຄວາມສະອາດໃຫ້ດີ. ໃນແຕ່ລະເດືອນໃຫ້ພາລູກມາສັກຢາປ້ອງກັນພະຍາດ ແລະກະຢ່າລືມນຳເອົາລູກເຮົາມາສຸກສາລາເພື່ອຕິດຕາມການເຕີບໂຕ. ໂດຍ. ເອົາ ພໍສ່ຳນີ້ແຫຼະ, ເດືອນໜ້າຢ່າລືມໃຫ້ເອົາລູກເຮົາມາຫາພວກເຮົາອີກ. ເອື້ອຍຂອບໃຈຫຼາຍໆອີກເທື່ອໜຶ່ງບຸນຕັນ. ເອື້ອຍເຂົ້າໃຈແລ້ວບາດນີ້. ຕໍ່ໄປນີ້ ເອື້ອຍຊິແຕ່ງກິນໃຫ້ລາວຕ່າງຫາກ, ຊິເບິ່ງແຍງເຄື່ອງກິນໃຫ້ລາວດີໆ, ຊິບໍ່ໃຫ້ກິນໂລເລ ເພື່ອໃຫ້ລາວເຕີບໃຫຍ່ ແລະ ແຂງແຮງ, ມີຄວາມສະຫຼາດ. ແລ້ວເອື້ອຍກະຊິພາລາວຫັ້ນນະ ໄປກວດຢູ່ສຸກສາລາທຸກໆເດືອນນຳອີກ. ແຕ່ກີ້ເອື້ອຍຄິດວ່າມັນເສຍເວລາຊື່ໆ, ແຕ່ບັດນີ້ເອື້ອຍເຂົ້າໃຈແລ້ວວ່າມັນສຳຄັນຫຼາຍສຳລັບເດັກນ້ອຍ. ບໍ່ເປັນຫຍັງເອື້ອຍ, ຮູ້ຈັ່ງຊີ້ນ້ອງກະດີໃຈນຳ, ອີ່ຕົນແຕ່ແອນ້ອຍຫັ້ນດອກ. ດຽວມື້ນີ້ນ້ອງຊິກັບກ່ອນ. ຂອບໃຈຫຼາຍໆບຸນຕັນ. ກັບເດີ ກັບເດີ ເດີໝູ່ເດີ. ພວກເຈົ້າກະຍ່າງເມືອນຳກັນຕົວະ ຊິຈັບມືກັນເຮັດຫຍັງ? ກະວ່າ ໂອ້ ກະວ່າຊິຍ່າງເມືອທາງນີ້ແຫຼະ. ເອີ ເມືອນຳກັນ ເດີ ອ້າຍແດງ. ຊິໄດ້ກັບກ່ອນ ຂອບໃຈຫຼາຍ. ເອີ ເອົາ ຂອບໃຈຄືກັນບຸນຕັນເດີ. ໂອ້ຍ ຂໍໂທດ ຂໍໂທດ ໂອ້ຍ ໂອ້ຍ ລະເບີດບົ້ງກະທັນຫັນ. ເອີ ແດງ ຮະ ເຮືອນໂຕບໍ່ມີວິດຕົວະເນາະ. ແມ່ນແຫຼະ. ເອົ້າ ຊິໃຫ້ເຮົາໄປຖິ້ມລະເບີດຢູ່ໃສບັດນີ້? ໂອ້ຍ ມັນຊິຍາກຫຍັງຫັ້ນນະ ດຽວໄປໂລດຫັ້ນ ຟຸມໄມ້ຢູ່ຫັ້ນ. ໂຕມັກຟຸມໃດ ເລືອກເອົາ ລະວັງແຕ່ໄປຢຽບຂອງກັນແລ້ວກໍພໍແລ້ວ. ເອີ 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 ເອີ. ຢຸດກ່ອນ ໄອ້ຍອດຊາຍ. ເຈົ້າຊິໄປຖ່າຍຊະຊາຍແບບນີ້ບໍ່ໄດ້ເດ້. ເຈົ້າຮູ້ບໍ່ ມັນບໍ່ຖືກຫຼັກອະນາໄມ. ວ່າ ມາ ເຮົາຊິພາເຈົ້າໄປເບິ່ງ ຖ້າຫາກເຈົ້າເຮັດແບບນີ້ຊິມີຜົນເສຍຈັ່ງໃດ. ໄປໃສອີກ ປວດທ້າຍແຮງບັດນີ້. ໂອ້ ທ່ານໝໍ ຂ້ອຍຄືເຈັບແຮງແທ້ ມັນຂ້ອຍເປັນຍ້ອນຫຍັງ? ເວົ້າຂ້ອຍຟັງແດ່ດູທ່ານໝໍເອີຍ. ເຈົ້າເຈັບເປັນໃນຄັ້ງນີ້ຍ້ອນພະຍາດຖອກທ້ອງ. ສາເຫດຍ້ອນເຈົ້າຂາດສຸຂະອະນາໄມ, ຖ່າຍຊະຊາຍ, ບໍ່ມ້ຽນຂີ້ເຫຍື້ອ, ບໍ່ຂັງສັດລ້ຽງ, ເຮັດໃຫ້ເຊື້ອພະຍາດປົນເປື້ອນນຳອາຫານເຂົ້າສູ່ຮ່າງກາຍໂດຍບໍ່ຮູ້ຕົວ. ຍ້ອນການຢູ່ການກິນບໍ່ສະອາດ ຈຶ່ງພາໃຫ້ເຈົ້າເຈັບເປັນ ເຊັ່ນວ່າ ເປັນຖອກທ້ອງ, ທ້ອງບິດ, ໄຂ້ທໍລະພິດ ແລະ ອື່ນໆ. ດີແລ້ວເຈົ້າມາສຸກສາລາໂດຍໄວ, ຖ້າບໍ່ນັ້ນອັນຕະລາຍເຖິງຕາຍໄດ້ໃດ໋. ໂອ້ ຂອບໃຈຫຼາຍເດີບຸນຕັນເດີ. ບັດນີ້ອ້າຍຮູ້ແລ້ວວ່າ ພວກເຮົາຕ້ອງໄດ້ຮັກສາອະນາໄມເພື່ອສຸຂະພາບຂອງເຮົາເອງເນາະ. ແຕ່ວ່າຕອນນີ້ນີ້ສຳຄັນທີ່ສຸດ ອ້າຍວ່າຄັນອ້າຍຖ່າຍໃສ່ສົ້ງຕົວເອງນີ້ ມັນບໍ່ອະນາໄມຈັກໜ້ອຍເດ້ນີ້. ໂອ້ ຂໍໂທດຫຼາຍໆອ້າຍ ຂໍໂທດ ຂໍໂທດ. ເອົາຈັ່ງຊີ້ ເຮືອນນ້ອງຢູ່ໃກ້ໆນີ້ ອ້າຍໄປເຂົ້າວິດເຮືອນນ້ອງເລີຍ. ວິດຢູ່ທາງດ້ານຫຼັງຫັ້ນເດີ ແລ່ນໄປບຶດດຽວກໍຮອດ. ໂອ້ ວ່າ ຂອບໃຈ ຂອບໃຈ ອ້າຍໄປກ່ອນເດີຊັ້ນເດີ. ບາດແລ້ວຢ່າລືມລ້າງມືໃສ່ສະບູເດີ. ເອີ ຍອດຊາຍ. ເອີ ເອີ ແມ່ນຫຍັງອີກ? ຖ່າຍໃສ່ວິດເປັນຢູ່ຫວາ? ໂອ້ຍ ຖາມຫຼາຍແນວເນາະ. ເອີ ໂອ້ຍ ໂອ້ຍ ບາດນີ້ ເຮືອນອ້າຍແດງກໍຕ້ອງໄດ້ປຸກວິດຄືກັນເດ້. ຄັນຊັ້ນບາດເຈັບເປັນມາ ມັນຊິເສຍຫຼາຍກວ່າເຮົາເອົາເງິນໄປປຸກວິດອີກເດ້. ແມ່ນໆໆ. ອ່ະ ອ້າຍແດງ ເຮົາຊິໄດ້ໄປຕໍ່ກ່ອນ ມີວຽກສຳຄັນຕ້ອງເຮັດຢູ່. ເອີ ເອົາໆ ຂອບໃຈຫຼາຍເດີບຸນຕັນເດີ. ອ່ະ ໂອກາດໜ້າເຈີກັນໃໝ່. ມື້ໜ້າມາລະນະ ແວ່ກິນເຂົ້າເຮືອນອ້າຍ. ເຈົ້າ ເຈົ້າ. ເດີ. ເຮັດຈັ່ງໃດນໍ ຈຶ່ງຈະເອົາຊະນະໃຈງາມໄດ້? ຫຼືວ່າເຮົາຄວນບອກຄວາມຈິງກັບງາມວ່າເຮົາລັກມັກງາມຢູ່? ເອີ ເຮົາຍັງເຫຼືອພອນວິເສດອີກຂໍ້ໜຶ່ງ. ລອງເບິ່ງດູວ່າ ຖ້າຫາກເຮົາເຂົ້າໄປລົມກັບງາມ, ງາມຊິວ່າຈັ່ງໃດ? ອ້າວ ອ້າຍບຸນຕັນ ໄປຈັ່ງໃດມາຈັ່ງໃດນີ້? ງາມ ອ້າຍມີເລື່ອງຢາກບອກວ່າ. ອີ່ຫຍັງ? ບອກວ່າງາມ. ບອກວ່າງາມ ງາມຊັ້ນຫວາ? ໂອ້ຍ ບໍ່ຕ້ອງບອກກໍໄດ້ ເບິ່ງແວ່ນທຸກມື້ກໍຮູ້ຢູ່. ບໍ່ແມ່ນຈັ່ງຊັ້ນ. ເອີ ກໍແມ່ນວ່າງາມຫັ້ນງາມ ແຕ່ວ່າອ້າຍຢາກບອກວ່າ ອ້າຍລັກມັກງາມມາແຕ່ດົນແລ້ວ. ຢາກບອກໃຫ້ງາມຮູ້ ແຕ່ວ່າຢ້ານງາມຊິລັງກຽດອ້າຍ. ງາມ ເຮົາລອງຄົບກັນເບິ່ງເນາະ. ນ້ອງບໍ່ເຄີຍຄິດເລີຍວ່າຄົນຂີ້ອາຍຄືອ້າຍຊິມາລົມນ້ອງ. ອ້າຍບຸນຕັນ ນ້ອງເວົ້າກົງໄປກົງມາເດີ້. ອ້າຍກະເປັນຄົນດີຢູ່ໃນສາຍຕານ້ອງ ແລະກະເປັນຄົນດຸຄົນໝັ່ນ. ນ້ອງກະຍົກຍ້ອງອ້າຍຢູ່. ແປວ່າງາມຊິໃຫ້ໂອກາດອ້າຍແມ່ນບໍ່? ມັນກະເວົ້າຍາກເນາະ ເພາະວ່າຖ້າງາມຊິຄົບໃຜ ງາມກໍຕ້ອງເບິ່ງອະນາຄົດ. ອີກຢ່າງ ອ້າຍບຸນຕັນກໍຍັງຮຽນບໍ່ຈົບ ແລ້ວກະນ້ອງກໍຮູ້ວ່າອ້າຍເປັນຄົນດຸຄົນໝັ່ນ ແຕ່ອ້າຍບຸນຕັນບໍ່ທັນໄດ້ມີວຽກເຮັດເປັນຫຼັກເປັນຖານ ແລະກະບໍ່ມີຫຍັງຄ້ຳປະກັນແຕ່ລະເດືອນ. ນ້ອງເຮັດສວນຜັກ ປີໜຶ່ງລາຍໄດ້ກໍ 7 ລ້ານຕໍ່ປີ. ແຕ່ວ່າມັນບໍ່ພໍ ຖ້າເຮົາມີລູກນຳກັນເດ? ງາມເປັນຄົນສະຫຼາດ ສົມພໍຮຽນໄດ້ທີໜຶ່ງຕະຫຼອດ. ບໍ່ເປັນຫຍັງ, ອ້າຍເຂົ້າໃຈເຫດຜົນຂອງງາມ. ຖ້າເບິ່ງເດີ້, ອ້າຍຊິໄປຊອກເຮັດວຽກທີ່ມີອາຊີບຮັບປະກັນ. ອ້າຍເບິ່ງຊີວະປະຫວັດນ້ອງນີ້ ຄືຊິຮຽນໄປຈົບປະຖົມຊັ້ນບໍ່ນີ້ເນາະ? ໂດຍ, ແມ່ນແລ້ວ. ຕອນນັ້ນຄອບຄົວນ້ອງຕ້ອງໃຫ້ນ້ອງໄປຊ່ວຍວຽກ, ໄປຫາເງິນຊ່ວຍຄອບຄົວ, ໄປເຮັດວຽກຢູ່ໃນປ່າ. ບາງຄັ້ງກໍໄປຫຼາຍມື້ບໍ່ໄດ້ກັບ, ນ້ອງກໍເລີຍຕ້ອງໄດ້ອອກໂຮງຮຽນ. ໂອ້ ຄັນວ່າແນວນັ້ນກະເປັນຕາອີ່ຕົນນ້ອງຢູ່ເນາະ. ຖ້າວ່ານ້ອງບໍ່ຈົບປະຖົມແບບນີ້ ນ້ອງຈະພໍອ່ານໄດ້ຂຽນເປັນຢູ່ບໍ່? ໂອ້ ຄັນເຈົ້າບໍ່ຮູ້ໜັງສື ສະໝັກງານຢູ່ນີ້ບໍ່ໄດ້ເດີ ເພາະວ່າເຈົ້າອາໄລເຈົ້າຊິບໍ່ຮູ້ ບໍ່ຈັກອີ່ຫຍັງຢູ່ໃສ ໄດ້ຢູ່ໃສ. ໂອ້ ຂ້ານ້ອຍເຂົ້າໃຈແລ້ວ ຍາພໍ່ເອີຍ. ທີ່ແທ້ທ່ານເທວະດາເພິ່ນຢາກຊ່ວຍໃຫ້ຊາວບ້ານເຮົາມີອະນາຄົດທີ່ດີຂຶ້ນ. ສາທຸ ຂ້ານ້ອຍຂອບໃຈເດີ. ງາມ, ອ້າຍລັກມັກງາມມາຕັ້ງແຕ່ດົນແລ້ວ. ອ້າຍຮູ້ ຖ້າຫາກວ່າອ້າຍຂໍຄົບກັບງາມ, ງາມຈະຕ້ອງປະຕິເສດອ້າຍຢ່າງແນ່ນອນ. ຍ້ອນວ່າອ້າຍຮຽນບໍ່ຈົບ, ອ້າຍບໍ່ມີວຽກເຮັດເປັນຫຼັກເປັນແຫຼ່ງ. ແຕ່ອ້າຍຂໍສັນຍາກັບງາມເດີ້ ວ່າອ້າຍຊິກັບໄປໂຮງຮຽນຄືນ, ກັບໄປຕັ້ງໃຈຮຽນ ເພື່ອໃຫ້ອ່ານໄດ້ຂຽນເປັນ. ອ້າຍບໍ່ສົນໃຈວ່າໃຜຊິເວົ້າຫຍັງໃຫ້ອ້າຍກະຢ່າ. ຫຼັງຈາກຮຽນຈົບແລ້ວ, ອ້າຍຊິໄປຊອກວຽກເຮັດງານທຳ ເພື່ອສ້າງຕົນສ້າງໂຕ ແລະ ອ້າຍຊິກັບມາຂໍນ້ອງ. ງາມຖ້າອ້າຍຮອດມື້ນັ້ນໄດ້ບໍ່? ອ້າຍບຸນຕັນເອີຍ, ຖ້າບໍ່ຮູ້ຈັກກັນມາກ່ອນນີ້ ຂ້ອຍຄິດວ່າເຈົ້າເປັນບ້າເດ້ຫັ້ນ. ຊີວິດຄືການຮຽນຮູ້, ມັນບໍ່ມີຄຳວ່າຊ້າເກີນໄປສຳລັບການປ່ຽນແປງຕົນເອງ. ຖ້າເຈົ້າຢາກມີອະນາຄົດທີ່ດີ, ເຈົ້າຕ້ອງເຮັດມື້ນີ້ໃຫ້ດີສາກ່ອນ. ຊີວິດເປັນຂອງເຈົ້າເອງ, ເພາະສະນັ້ນ ເຈົ້າຕ້ອງເປັນຄົນກຳນົດເອົາເອງວ່າຢາກໃຫ້ມັນດີ ຫຼື ຮ້າຍ. ຢ່າໄປໂທດພໍ່, ໂທດແມ່, ໂທດໝູ່, ໂທດຜູ້ນັ້ນຜູ້ນີ້. ຂ້ານ້ອຍຂໍຂອບໃຈທ່ານເທວະດາ ແລະ ແຄນວິເສດນີ້ ທີ່ສອນບົດຮຽນອັນສຳຄັນໃຫ້ແກ່ຂ້ອຍ.